ແມ່ນບັນຍາກາດຢູ່ຕໍ່ໜ້າຫ້າງສັບພະສິນຄ້າພາກຊັນ. ກໍຖືວ່ານອກຈາກຫ້າງສັບພະສິນຄ້າແລ້ວ ກໍມີແຫຼ່ງບັນເທີງຕ່າງໆ. ທ່ານຜູ້ຊົມ ມື້ນີ້ແອດມິນເອງກໍຈະພາທ່ານຜູ້ຊົມໄປເລາະເບິ່ງບັນຍາກາດຢູ່ທີ່ສວນປະຕູໄຊ ເປັນສວນບ່ອນທີ່ເພິ່ນເຮັດໃໝ່ຫັ້ນນະເຈົ້າ. ເຫັນເຂົາເຈົ້າເອົາລົງທາງໂຊຊຽວ ຄືວ່າງາມໆ ຊັ້ນດອກນະ. ແອດມິນຈະພາທ່ານຜູ້ຊົມໄປເບິ່ງບັນຍາກາດຢູ່ທີ່ນັ້ນເດີເຈົ້າທ່ານຜູ້ຊົມ. ກ່ອນອື່ນກໍຢ່າລືມເດີ ຝາກກົດໄລ ກົດແຊ ຫຼືວ່າກົດ Subscribe ແດ່ເດີເຈົ້າ. ສຳລັບທ່ານໃດທີ່ບໍ່ໄດ້ກົດ Subscribe ຖືວ່າມາຊ່ວງນີ້ກໍເປັນຊ່ວງລະດູແຫ່ງການທ່ອງທ່ຽວເດີເຈົ້າທ່ານຜູ້ຊົມ. ພີ່ນ້ອງປ້ອງປາຍເຮົາຢູ່ໃກ້ຢູ່ໄກ ຢູ່ຕ່າງປະເທດ ຊ່ວງນີ້ເປັນເໝາະສົມສຳລັບການເດີນທາງທ່ອງທ່ຽວ ອາກາດກໍເຢັນໆ ເນາະ ຖືວ່າເໝາະສົມວ່າຊັ້ນຊະ. ຖ້າຫາກທ່ານໃດທີ່ມີແຜນກະກຽມທີ່ເດີນທາງເຂົ້າມາທ່ອງທ່ຽວປະເທດລາວ ມາຊ່ວງນີ້ນີ້ພໍດີຄັກເລີຍລະເຈົ້າ. ເນື່ອງຈາກວ່າບຸນຊ່ວງເຮືອນີ້ຫາກໍຜ່ານພົ້ນໄປເນາະ. ບັດນີ້ກໍຖືວ່າກ່ຽວກັບເລື່ອງທາງບຸນນະມັດສະການພະທາດຫຼວງວຽງຈັນ ກໍກຳລັງຈະເຂົ້າມາໄວໆ ນີ້ເຈົ້າທ່ານຜູ້ຊົມ. ສະນັ້ນກໍເປັນບັນຍາກາດທີ່ຄ່ອນຂ້າງຄັກຫັ້ນນະ ເໝາະສົມໃຜມາຊ່ວງນີ້. ເອົາລະ ຕອນນີ້ເຮົາກໍຍັງຄົງຢູ່ທີ່ຕໍ່ໜ້າຂອງທາງຫ້າງສັບພະສິນຄ້າຫຼາຍໆ ແຫ່ງ ຢູ່ທີ່ໜອງຈັນ. ໜອງຈັນມື້ນີ້ຕ່າງມື້ເກົ່າເດີເຈົ້າ ຖືວ່າຄືເຫັນນຳກັນນີ້ແຫຼະ ມີການພັດທະນາໄປຫຼາຍເນາະເຈົ້າ. ທີ່ເຫັນນີ້ເປັນຕຶກຄອນດົກຄອນໂດຫຍັງຕ່າງໆ ທ່ານຜູ້ຊົມຮູ້ດີຢູ່ແລ້ວເນາະ ເລື່ອງນີ້ແອດມິນຈະບໍ່ເວົ້າຕື່ມແລ້ວເນາະ. ສະນັ້ນກະເຮົາເຫັນແຕ່ບັນຍາກາດນີ້ໄປ ກະຄືດຽວນີ້ນີ້ພວກລົດທົວເນາະ ເວລາເຂົາເຈົ້າມາທ່ອງທ່ຽວ ເຂົາເຈົ້າພາແຂກທົວມາ ໂດຍສະເພາະແມ່ນແຂກຈີນບໍ ແຂກຫຍັງຕ່າງໆ ຊີ້ນະ ແມ່ນເຂົາເຈົ້າກະມາຮ້ານອາຫານຢູ່ບ່ອນເມື່ອກີ້ນີ້. ນີ້ມັນກໍເປັນຫຼາຍສີສັນ. ບັດນີ້ເຮົາຊິມາເບິ່ງອ້ອມມາທາງນີ້ແຫຼະເຈົ້າ ແຖວຄິວລົດນີ້. ນີ້ຄິວລົດເກົ່າເດີເຈົ້າ. ຄິວລົດທີ່ຈິງນີ້ມັນກໍບໍ່ເກົ່າເດ້. ເພາະວ່າຫຍັງຊິວ່າຊັ້ນ ມັນເຮັດໃໝ່ອອກມານອກ ເອີ້ນວ່າໃໝ່ຊະ. ຄັນເກົ່າແມ່ນຢູ່ໃນສະຖານີພຸ້ນ ແຕ່ທຸບມ້າງຖິ້ມໝົດລະ ເຮັດໃໝ່ເນາະ. ກໍເລີຍແບບວ່າບໍ່ໄດ້ເອົາຕາມແຜນຊ້ຳ ແຕ່ວ່າກໍໃຊ້ຢູ່ປັດຈຸບັນນີ້. ແລ້ວກໍມານີ້ກໍເປັນ BRT. ໂອ້ ຢາກຂໍຝາກເດີເຈົ້າ ມືດນະເຈົ້າ ມັນຢາກມືດເດີເຈົ້າເດີ. ຄັນບໍ່ແມ່ນຍ້ອນວ່າໃຕ້ຕາໄຟລົດນີ້ກໍມືດອີ່ຫຼີນີ້ແຫຼະເຈົ້າ. ນີ້ແມ່ນ BRT ຈຸດຕະຫຼາດເຊົ້າເນາະ ຕະຫຼາດເຊົ້າ. ຕອນເວັນເຮົາມານີ້ກໍເຫັນວ່າ ເຂົາເຈົ້າກໍເອົາລົດມາຈອດຢູ່ທາງໃນກາງ BRT ພີ້ໃດ໋. ເພາະວ່າເບື້ອງຈອດທີ່ເຂົາເຈົ້າເຄີຍຈອດຢູ່ຕ່າງໆ ຫັ້ນນະ ມັນຈອດບໍ່ໄດ້ແລ້ວ ມັນແຄບເນາະ. ເຖິງໄດ້ກໍຕ້ອງແມ່ນຜູ້ທີ່ໃຊ້ລົດນີ້ກໍແມ່ນລຳບາກວ່າຊັ້ນຊະເຈົ້າທ່ານຜູ້ຊົມ. ໂອ້ ຢາກຂໍຝາກເນາະ ມືດອີ່ຫຼີເລີຍນີ້. ນີ້ມັນເຊັນເຕີໃຈກາງເມືອງແທ້ໆ ເລີຍນະ. ຖືວ່າເພິ່ນກຳລັງກໍ່ສ້າງຢູ່ ເພິ່ນກໍ່ສ້າງ BRT ເພິ່ນຕັດສາຍຟອກສາຍໄຟບໍ ຍັງບໍ່ທັນໄດ້ໃສ່ໄຟເຍືອງທາງບໍ ອີ່ຫຍັງກໍຊິມີສ່ວນເນາະເຈົ້າ. ຕັ້ງແຕ່ວ່າຝາກ ແລະ ແຕ່ວ່າເສົາໄຟກໍມີ. ອັນນີ້ເຮົາກໍບໍ່ຮູ້ຊັດເຈນ ແຕ່ວ່າເຮົາກໍບອກໄດ້ຕາມທີ່ເຮົາເຫັນຫັ້ນແຫຼະວ່າມັນມືດເນາະເຈົ້າ ມືດ. ມານີ້ໄຄແນ່ນີ້ນະເນາະ. ຄັນວ່າໃນຕົວເມືອງເຮົາມັນແຈ້ງ ມັນສະຫວ່າງໄສວ ມີບ່ອນເປີດຄັກໆ ອີ່ຫຍັງຕ່າງໆ ຄວາມໝາຍເປີດຄັກໆ ກໍແມ່ນບໍ່ເປັນຕາຢ້ານ ວ່າຊັ້ນຊະ. ເຂົາຄົນຍ່າງເດ້ ນີ້ຈຸດ BRT ຕໍ່ໜ້າວັດທາດຝຸ່ນເຈົ້າ. ຄົນກໍຈະຍ່າງ ແຂກຄົນກໍຈະຍ່າງ ຈະທ່ອງຈະທ່ຽວ ເຮົາກໍຈະໄດ້ເງິນນຳນັກທ່ອງທ່ຽວຕື່ມເຈົ້າ. ຕອນນີ້ແອດມິນເອງກໍຈະພາທ່ານຜູ້ຊົມມາເບິ່ງບັນຍາກາດຢູ່ທີ່ສວນອາຊຽນ ຢູ່ຂ້າງປະຕູໄຊ ສວນປະຕູໄຊຫັ້ນນະເຈົ້າທ່ານຜູ້ຊົມ. ຕັ້ງແຕ່ວ່າເພິ່ນເຮັດເປັນສັນຍະລັກໂລໂກ້ຂອງທາງອາຊຽນ ສະນັ້ນມັນກໍຈະມີຄວາມຫຼາກຫຼາຍ ແລະ ກໍມີຄວາມໝາຍພ້ອມ. ເຮົາມາເບິ່ງບັນຍາກາດຕອນນີ້ນຳກັນເດີ ຕອນຄ່ຳໆ ມື້ນີ້ເຈົ້າ. ເຈົ້າ ນີ້ຖືວ່າແມ່ນສີສັນບັນຍາກາດຂອງຄ່ຳຄືນ ຂອງຄ່ຳຄືນ ຖືວ່າເຮົາເຫັນນຳກັນນີ້ວ່າຄ່ອນຂ້າງແບບວ່າລາບລື່ນສະດວກສະບາຍ ສາຍຫູສາຍຕາ ໂຣແມນຕິກ ມີສີສັນ ມີໄຟແສງສີ ຄວາມໝາຍກໍຄືມັນຮຸ່ງແຈ້ງຫັ້ນນະເຈົ້າທ່ານຜູ້ຊົມ ມັນຕ່າງຈາກບ່ອນມືດ. ແລະ ຢູ່ບ່ອນນີ້ເນາະ ຢູ່ບ່ອນຈຸດຂອບທີ່ວ່າເຂົາເຈົ້ານັ່ງ ມັນເປັນຫຼຸມຢູ່ນີ້ນະເນາະ ຄວາມໝາຍກໍຄືແບບວ່າເພິ່ນຈະເຮັດເປັນນ້ຳພຸ. ຖ້າຫາກວ່າເພິ່ນສ້າງແລ້ວນີ້ ມັນຈະມີນ້ຳພຸ ຈະມີແສງໄຟ ເວລາເປີດມັນກໍຈະຟົງຂຶ້ນເນາະ ສະນັ້ນມັນກໍຈະໂດດເດັ່ນ ຈະງາມເປັນພິເສດຫັ້ນນະເຈົ້າທ່ານຜູ້ຊົມ. ງາມຫຼາຍ ງາມຫຼາຍ. ໂອເຄ. ເຈົ້າ ທີ່ທ່ານຜູ້ຊົມເຫັນຢູ່ຕອນນີ້ແມ່ນເຮົາຢູ່ທີ່ຕໍ່ໜ້າສວນນ້ຳພຸອາຊຽນ ແຕ່ວ່າກະເປັນຊື່ຂອງທາງສວນປະຕູໄຊລະ ຕ່າງແຕ່ວ່າເພິ່ນເຮັດມາໃນເບື້ອງນີ້ ເຮົາກໍຈະເຫັນສັນຍະລັກໂລໂກ້ຂອງອາຊຽນ ແລະກະປະຕູໄຊ ເບິ່ງແລ້ວກະງາມໆ ແມ່ນບໍ່ເຈົ້າ? ນີ້ແຫຼະຄ່ຳຄືນຂອງມື້ທີ່ວ່າຫຼາຍຄົນກໍໃຫ້ຄວາມສົນໃຈມາທ່ອງມາທ່ຽວ. ພາບບັນຍາກາດແບບສົດຊື່ນເນາະເຈົ້າທ່ານຜູ້ຊົມ. ສິ່ງທີ່ມັນແບບຄັກພິເສດສຳຄັນຫັ້ນນະເຈົ້າ ມີຫ້ອງນ້ຳເນາະ ຫ້ອງນ້ຳສະອາດ. ສະນັ້ນກໍຝາກໃຜທີ່ມາໃຊ້ບໍລິການຢູ່ນີ້ກໍຮັກສາຄວາມສະອາດຊ່ອຍກັນເນາະ ບໍ່ວ່າຈະຢູ່ໃສແຫ່ງຫົນໃດກໍຢ່າ. ງາມເດ້ເຈົ້າ ງາມໆ ຍອມຮັບວ່າງາມ. ໃຫ້ທ່ານຜູ້ຊົມ ງາມເນາະ. ນີ້ແມ່ນເພິ່ນກຳລັງທຸບອອກເພື່ອເຮັດປິ່ນໜ້າໃສ່ປະຕູໄຊເນາະ, ແຕ່ກີ້ມັນປິ່ນຫຼັງໃສ່ປະຕູໄຊ. ຖືວ່າຕອນນີ້ເຮັດອອກແບບມາປິ່ນໜ້າໃສ່ປະຕູໄຊ.